ຕາຍ ພີ່ນ້ອງເອີຍເນາະ ທ່ານຜູ້ຊົມ ເຫັນພາບນີ້ແລ້ວຫົດຫູ່ໃຈເນາະ. ບໍ່ຄິດບໍ່ຝັນວ່າຊິເກີດຂຶ້ນກັບປະເທດລາວ ກໍຄືໝາກເຫັບຍັກເນາະ ຖະຫຼົ່ມບ້ານເຮືອນປະຊາຊົນ ກໍຖືວ່າໄດ້ຮັບຄວາມເສຍຫາຍຫຼາຍສິ່ງຫຼາຍຢ່າງເນາະ. ບໍ່ຄິດບໍ່ຝັນເລີຍ ພີ່ນ້ອງເອີຍເນາະ. ເປັນຕາເຫັນອົກເຫັນໃຈ ເບິ່ງແລ້ວຮູ້ສຶກວ່າ ໂອ້ ເຫັນອົກເຫັນໃຈຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດ. ບໍ່ຄິດເນາະ ສິ່ງທີ່ເຮົາບໍ່ເຄີຍເຫັນກໍໄດ້ເຫັນເດ້ພີ່ນ້ອງ. ກໍຖືວ່າເປັນຄັ້ງແລກທີ່ບ່າວສົມຈິດໄດ້ເກີດມາເນາະ ເກີດມາແລ້ວເຫັນທີ່ວ່າໝາກເຫັບທີ່ວ່າໃຫຍ່ທີ່ສຸດຫັ້ນນະ. ພີ້ ກ້ອນບັກໃຫຍ່ເທົ່າກຳປັ້ນ ເທົ່າຫຍັງ ໂຍນລົງໃສ່ ໂຍນລົງໃສ່ເນາະ ຫຼັງຄາເຮືອນຫັ້ນນະ. ໂອ້ໂຫ ຮັບສະພາບບໍ່ໄດ້ເລີຍ ເຫັນແລ້ວຮູ້ສຶກວ່າອີ່ຕົນເນາະ ໂອ້ ອີ່ຕົນຜູ້ທີ່ໄດ້ຮັບຜົນກະທົບ. ບ່າວສົມຈິດກໍເຂົ້າໃຈເນາະ ໃນຊ່ວງນີ້ຫາເງິນຫາຄຳກໍຍາກຫຼາຍ ເສດຖະກິດເຮົາມັນກໍບໍ່ດີປານໃດເນາະ ເຄື່ອງໃຊ້ຕ່າງໆ ບໍ່ວ່າຈະເປັນວັດຖຸຕ່າງໆ ມັນກໍແພງເດ້ ກໍຊ້ຳຊິເລີ່ມຕົ້ນໃໝ່ ກໍຊ້ຳຊິເຮັດໃໝ່ໄດ້ ໂອ້ ເອີ້ນວ່າຕາຍທັງເປັນກໍວ່າໄດ້ເນາະ ໄດ້ຮັບຜົນກະທົບທາງຈິດໃຈ ໄດ້ຮັບຜົນກະທົບທາງວັດຖຸຕ່າງໆ ທີ່ເຮົາສູນເສຍ. ເຂົ້າໃຈຢູ່ ມັນເກີດຈາກທຳມະຊາດເນາະ ແຕ່ວ່າຊຸມື້ນີ້ຊ້ຳຊິໄດ້ມາ ມັນບໍ່ແມ່ນເລື່ອງງ່າຍ ແມ່ນບໍ່ພີ່ນ້ອງ? ບ່າວສົມຈິດເຂົ້າໃຈໄດ໋ ຊ້ຳຊິໄດ້ມາບໍ່ແມ່ນເລື່ອງງ່າຍໄດ໋. ຊ້ຳຊິເຮັດເຮືອນແລ້ວເປັນຫຼັງຈັ່ງຊີ້ນະ ເຮືອນງາມໆຈັ່ງຊີ້ນະ ບາງຄົນກໍເຮືອນຫຼັງງາມໆເນາະ ໝຸ່ນໝົດວ່າຊັ້ນຊະ ຫຼັງຄາຕ່າງໆ ໂອ້ ບໍ່ວ່າຈະເປັນລົດຕ່າງໆ ໂອ້ຍ ບໍ່ເຄີຍເຫັນກໍເຫັນພີ່ນ້ອງເອີຍ ບໍ່ເຄີຍພໍ້ກໍພໍ້ ເກີດມາຊາດດຽວເຮົາກໍເຫັນປະເທດເຮົາເປັນຈັ່ງຊີ້ເນາະ ໂອ້ ບໍ່ຄິດບໍ່ຝັນຊິໄປເກີດເນາະ ແຕ່ກໍຂໍສະແດງຄວາມເສຍໃຈນຳຜູ້ທີ່ໄດ້ຮັບຜົນກະທົບເດີ ສູ້ໆໄປນຳ ສູ້ເດີ ເຂັ້ມແຂງເດີ ເປັນກຳລັງໃຈໃຫ້ເນາະ ເຖິງຊິບໍ່ໄດ້ຊ່ວຍຫຍັງຫຼາຍ ແຕ່ກະຂໍເປັນກຳລັງໃຈໃຫ້ອີກກຳລັງໃຈໜຶ່ງເດີ ທ່ານຜູ້ຊົມເດີ ພີ່ນ້ອງທາງຝັ່ງລາວເຮົາ ຢູ່ທີ່ນະຄອນຫຼວງວຽງຈັນເນາະ ໂອ້ຍ ບໍ່ຄິດບໍ່ຝັນເລີຍພີ່ນ້ອງເອີຍ ເຫັນແລ້ວ ໂອ້ ຊຶມ ນ້ຳຕາຊຶມ ເອີ້ນວ່າເຫັນອົກເຫັນໃຈຫັ້ນນະ. ຖ້າໃຜບໍ່ເກີດກັບຄອບຄົວ ມັນອາດຊິບໍ່ຮູ້ເນາະ ເຮົາພໍຊິເຂົ້າໃຈໄດ້ຄວາມຮູ້ສຶກນີ້ ບາງຄອບຄົວນີ້ ໂອ້ ພັງທະລາຍ ຄືເຫັນເນາະ ໃຫ້ເບິ່ງໃນຄລິບຕ່າງໆຫັ້ນແຫຼະ ເຫັນໃນຄລິບຕ່າງໆ ເຂົາໂພສລົງນະ ໂອ້ ເປັນຕາອີ່ຕົນ ເປັນຕາສົງສານ ເລີ່ມຕົ້ນໃໝ່ນີ້ມັນກະຍາກຢູ່ເນາະ ເພາະວ່າຫາເງິນຫາຄຳມັນກະຍາກຢູ່ແລ້ວວ່າຊັ້ນ ແມ່ນບໍ່ພີ່ນ້ອງ? ຫາເງິນຫາຄຳມັນກະຍາກຢູ່ແລ້ວ ຊ້ຳມານຳພາຍຸກໍມາທຳລາຍ ໂອ້ຍ ທຳລາຍທັງຊັບສິນຕ່າງໆ ທຳລາຍທັງຊັບສິນ ທຳລາຍທັງຈິດໃຈພຸ້ນນະ. ໃນເມື່ອມັນເປັນຈັ່ງຊີ້ເນາະ ຈິດໃຈມັນກໍບໍ່ດີແມ່ນບໍ່ ບັດນີ້ ແມ່ນບໍ່ພີ່ນ້ອງ? ບໍ່ດີໃດ໋ທຸກຄົນ ມັນບໍ່ມີໃຜວ່າດີດອກ ວ່າມັນເກີດຂຶ້ນແລ້ວບໍ່ມີຄຳວ່າດີເນາະ. ແຕ່ມັນກໍເກີດຂຶ້ນແລ້ວວ່າຊັ້ນຊະ ມັນຫຼີກລ່ຽງບໍ່ໄດ້ດອກ ທຳມະຊາດເນາະ. ແຕ່ກໍບໍ່ຮູ້ວ່າເປັນຫຍັງຊຸມື້ນີ້ມັນຫຼາຍສິ່ງຫຼາຍຢ່າງຫັ້ນນະ ພີ່ນ້ອງເອີຍ ເຂົ້າໃຈບໍ່? ບໍ່ວ່າຈະເປັນທັງສົງຄາມຕ່າງໆ ທັງ ໂອ້ ຫຼາຍສິ່ງຫຼາຍຢ່າງ ນ້ຳໝອກນ້ຳມັນກໍແພງ ສິ່ງທີ່ບໍ່ເກີດມັນກໍເກີດວ່າຊັ້ນນະ. ໂອ້ຍ ເປັນຕາອີ່ຕົນເນາະ ການໃຊ້ຊີວິດຮູ້ສຶກວ່າລຳບາກເລີຍ. ລຳບາກເນາະ ການຫາເງິນ ຫາເງິນນີ້ແຫຼະມັນສຳຄັນເນາະ ຫາເງິນ ເຖິງວ່າມັນຊິສູນເສຍໄປ ແຕ່ວ່າຫາເງິນມາຊິເຮັດເລີ່ມຕົ້ນໃໝ່ ມັນກໍຫາຍາກຢູ່ແລ້ວເນາະ. ຊຸມື້ນີ້ມັນ ເຂົ້າໝາກຕ່າງໆ ເຄື່ອງກິນຕ່າງໆ ມັນກໍແພງແມ່ນບໍ່ພີ່ນ້ອງເອີຍ? ບາງທີເຂົ້າໃຈໄດ໋ ເຂົ້າໃຈສຸດໆເນາະ ໃນການລົງຊີວິດ ສາມາດຫາເງິນໄດ້1 ບາດ ສຳລັບຄົນທີ່ທຸກຈົນວ່າຊັ້ນ ບໍ່ມີເງິນຫາເຊົ້າກິນຄ່ຳວ່າຊັ້ນ ບໍ່ມີທຸລະກິດຈັ່ງຊີ້ນະ ຫຼືວ່າບໍ່ໄດ້ຂາຍຂອງບໍ່ຈັ່ງຊີ້ນະ ມັນກໍຍາກເດ້ ສ່ຳຊິຫາເງິນໄດ້ ຫຼືວ່າໄປເກັບກະຕຸກຂາຍບໍ່ ໄປເກັບໄປໄດ້ກະຢ່າທີ່ມັນເປັນເງິນຫັ້ນນະ. ກໍເຫັນອົກເຫັນໃຈຜູ້ທີ່ໄດ້ຮັບຜົນກະທົບ ໂອ້ ເນາະ ສ່ຳຊິໄດ້ມາເປັນຂອງຂ້ອຍ ເຮືອນຫຼັງບັກງາມເນາະ ຄືເຫັນຂ່າວທີ່ວ່າມີຄົນຕາຍນະ ໂອ້ ເຫັນແລ້ວອີ່ສົງສານ ເຫັນເຂົາໂພສວ່າ ມີສອງແມ່ລູກຫັ້ນນະ ໂອ້ ໜ້າເວທະນາ ໜ້າສົງສານເນາະ. ບຸນວາສະໜາຄົນເຮົາຊີ້ແຫຼະ ມັນບໍ່ຄືກັນແມ່ນບໍ່? ແຕ່ວ່າມັນກໍເກີດຈາກໄພທຳມະຊາດເນາະ. ໂອ້ຍ ບາງທີເຂົ້າໃຈ ໄພທຳມະຊາດມະຫັນເລີຍ. ຍັງມີຫຼາຍສິ່ງຫຼາຍຢ່າງຢູ່ນະ ທີ່ມັນຈະເກີດຂຶ້ນນີ້ນະ ບາງທີຄິດວ່າ ແຕ່ບໍ່ຮູ້ວ່າຈະເກີດຂຶ້ນຈາກຫຍັງເນາະ. ອັນນີ້ຫຼືວ່າມັນເຕືອນບໍ່ ຫຼືວ່າຈັ່ງໃດ ເຕືອນໃຫ້ເຮົາບໍ່ຮູ້ວ່າ ໂອ້ ສິ່ງທີ່ເຮົາບໍ່ເຫັນກໍໄດ້ເຫັນນະພີ່ນ້ອງ ແມ່ນບໍ່? ບາງທີເຫັນແລ້ວ ໂອ້ ຄິດນຳເນາະ ຄິດນຳຫຼາຍ. ເຖິງຊິບໍ່ແມ່ນຄອບຄົວເຮົາ ເຮືອນເຮົາ ແຕ່ເຮົາກໍເປັນປະເທດດຽວກັນເນາະ ຮ່ວມຊາດດຽວກັນ ເຮົາກໍຮູ້ສຶກວ່າເຫັນອົກເຫັນໃຈຫັ້ນແຫຼະ ຄ້າຍໆວ່າ ໂອ້ ກໍຊິມີຜູ້ໃຈບຸນແຫຼະເນາະ ທີ່ຊ່ວຍເຫຼືອ ກໍເຫັນຫຼາຍຄົນໄດ້ເອົາມາຊ່ວຍ ຄືບ່າວວິນໜຶ່ງ ຄົນທີ່ວ່າເປັນເສດຖີຊີ້ນະ ເອີ້ນວ່າໃຈດີ ມີຫຼາຍຄົນທີ່ມັນຈະຊ່ວຍເນາະ. ກໍຂໍອະນຸໂມທະນາບຸນນຳເດີ ທີ່ຊ່ວຍບໍ່ຖິ້ມບໍ່ປະກັນເນາະ ໃນການໃຊ້ຊີວິດ. ທຸກຄົນກໍບໍ່ຢາກໃຫ້ເກີດດອກເນາະ ໃນສິ່ງນີ້ ເຫັນແລ້ວຮູ້ສຶກວ່າ ໂອ້ຍ ສົງສານພີ່ນ້ອງເອີຍ. ບ່າວສົມຈິດກໍເຂົ້າໃຈໄດ໋ ເຖິງວ່າບ່າວສົມຈິດຊິບໍ່ໄດ້ເກີດກັບບ່າວສົມຈິດເນາະ ແຕ່ເຂົ້າໃຈໃນສິ່ງທີ່ມັນເກີດຂຶ້ນວ່າຊະ ໂອ້ ບໍ່ຈັກ ສຳຄັນກໍຄືທີ່ຢູ່ອາໄສເນາະ ເຮືອນນີ້ແຫຼະເນາະ. ມັນເກີດກັບເຮືອນນີ້ ມັນຮູ້ສຶກວ່າທຸກໃຈທີ່ສຸດແລ້ວ. ເຖິງມັນຊິສ້າງໃໝ່ກໍຈິງເນາະ ແຕ່ວ່າມັນກໍຕ້ອງໃຊ້ເວລາ ແລ້ວກໍຕ້ອງໃຊ້ເງິນ. ເຖິງຊີວິດເຮົາລອດ ມັນກໍດີໃຈ ມັນກໍດີໃຈຢູ່ ແຕ່ວ່າມັນຍັງເສຍໃຈຢູ່ ແມ່ນບໍ່ພີ່ນ້ອງ? ເສຍໃຈທີ່ມັນເກີດຂຶ້ນນີ້ນະ ທຸກຄົນກໍເສຍໃຈຢູ່ແລ້ວ ແຕ່ເຮັດຈັ່ງໃດມັນກໍເກີດຂຶ້ນແຫຼະເນາະ. ແຕ່ກໍໃຫ້ເປັນກຳລັງໃຈໃຫ້ເດີ ສູ້ເດີພີ່ນ້ອງເດີ ທາງຝັ່ງລາວເຮົາສູ້ໆ ທາງນະຄອນຫຼວງວຽງຈັນ ຜູ້ໃດທີ່ໄດ້ຮັບຜົນກະທົບສູ້ນຳກັນເດີ. ຂໍໃຫ້ຜ່ານວິກິດນີ້ໄປໃຫ້ເລັວເນາະ ໃຫ້ໄວເນາະ ໃນການໃຊ້ຊີວິດ ແລ້ວກໍມີສະຕິກັບການໃຊ້ຊີວິດນີ້ເນາະ ຢ່າປະໝາດວ່າຊັ້ນຊະ. ບາງທີກໍເຂົ້າໃຈເນາະ ຊ້ຳຊິສ້າງໄດ້ມາ ສຳລັບແມ່ນເລື່ອງງ່າຍເດ້ ໝົດໄປຫຼາຍຮ້ອຍລ້ານເນາະ ປະມານນີ້ເນາະ ຫຼືວ່າພັນລ້ານພຸ້ນເດ້ ບາງຄົນເຮືອນນີ້ງາມໆ ປະມານພຸ້ນໃດເນາະ. ບໍ່ຈັກ ລົດລາງພາຫະນະ ຊ້ຳຊິຊື້ມັນໄດ້ ຊ້ຳຊິຫາເງິນໄດ້ເນາະ ມັນມາຊື້ມັນຂອງຂ້ອຍ ໝຸ່ນໝົດລົດເນາະ ລາງຕ່າງໆເນາະ. ໂອ້ ເຫັນແລ້ວຮູ້ສຶກວ່າ ໂອ້ຍ ບໍ່ຢາກຊິພັດທະນາເລີຍພີ່ນ້ອງ ເຫັນແລ້ວສົງສານ. ນີ້ແຫຼະເພິ່ນວ່າ ສິ່ງທີ່ບໍ່ເຫັນກໍເຫັນ ສິ່ງທີ່ມັນບໍ່ເກີດມັນກໍຕ້ອງເກີດຊີ້ນະ. ອະນາຄົດມັນເຫັນ ມັນເອີ້ນວ່າບໍ່ຮູ້ ອະນາຄົດທີ່ເຮົາບໍ່ຮູ້ນະ ບໍ່ຮູ້ບໍ່ເຫັນ ແຕ່ວ່າເຮົາກໍຕ້ອງທຳໃຈໄວ້ ສັກວັນໜຶ່ງມັນກໍຕ້ອງເກີດວ່າຊັ້ນຊະ. ແຕ່ບາງທີກໍເຂົ້າໃຈທຸກຄົນເດີ ສູ້ຊົນ ສູ້ໄປນຳກັນເດີ ເປັນກຳລັງໃຈໃຫ້ເນາະ ຄົນລະເລັກຄົນລະໜ້ອຍ ນ້ຳໃຈກໍຄືນ້ຳໃຈ ບໍ່ຕ້ອງຊ້ຳເຕີມ ຄົນເຮົາມັນເລືອກບໍ່ໄດ້ດອກ. ຖ້າເຮົາຖືກກັບຄອບຄົວເຮົາ ມື້ໃດວັນໜຶ່ງເຮົາຈະເຂົ້າໃຈເອງເນາະ ວ່າເຮົາຈະເຂົ້າໃຈສຸດໆໃນເລື່ອງນີ້. ມັນເປັນສິ່ງທີ່ລະອຽດອ່ອນນະ ເສຍໃຈພ້ອມ ແລ້ວກໍເສຍວັດຖຸສິ່ງຂອງພ້ອມ ເສຍອັນມີຄ່າ ກໍຄືເຮືອນຊານຫັ້ນເນາະ ກໍຄືຊ້ຳຊິສ້າງມາໄດ້ມາ ບໍ່ແມ່ນເລື່ອງງ່າຍ ຄືບາງທີບາງເນາະ ສ້າງມາໄດ້ມາ ບໍ່ແມ່ນເລື່ອງງ່າຍ ແມ່ນບໍ່ພີ່ນ້ອງ? ຕ້ອງໃຊ້ເງິນມະຫາສານ ຊ້ຳຊິໄດ້ເຮືອນງາມ ບໍ່ແມ່ນຂອງຂ້ອຍ. ເຂົ້າໃຈເນາະ ເພາະວ່າຊຸມື້ນີ້ຫາເງິນກໍຍາກເດ້ພີ່ນ້ອງ ຫາເງິນກໍຍາກ ຍາກ. ຊ້ຳຊິໄດ້ເງິນມາບໍ່ແມ່ນເລື່ອງງ່າຍ ມັນບໍ່ແມ່ນເລື່ອງງ່າຍໄດ໋ ຊ້ຳຊິໄດ້ເງິນມານີ້ ຕ້ອງຫາເຫື່ອເທດົນແຮງ. ສຳລັບຜູ້ມີທຸລະກິດນີ້ ມັນຊິຫາໄດ້ງ່າຍຢູ່ເນາະ. ນີ້ແຫຼະພີ່ນ້ອງເອີຍ ຄົນລາວເຮົາບໍ່ຖິ້ມກັນດອກເນາະ ຄິດວ່າເນາະ ເຖິງເຮົາຊິບໍ່ມີເນາະ ເຮົາກໍສູ້ຊີວິດຄືກັນ ບາງທີກໍສູ້ຊີວິດຄືກັນເນາະ ແຕ່ກໍຂໍເປັນກຳລັງໃຈໃຫ້ທຸກຄົນ ສູ້ໄປນຳກັນເດີ ຂໍໃຫ້ຜ່ານວິກິດນີ້ໄປໃຫ້ໄວໆເນາະ ໃນການດຳລົງຊີວິດ. ດຽວມັນກໍຜ່ານໄປເນາະ ບັນຫາທຸກຢ່າງທີ່ມັນເກີດຂຶ້ນ ດຽວມັນກໍຜ່ານໄປ. ຕ້ອງໃຊ້ສະຕິໃນການດຳລົງຊີວິດເດີພີ່ນ້ອງເດີ ບໍ່ຕ້ອງຄິດສັ້ນເນາະ ໃຫ້ກຳລັງໃຈຕົວເອງ. ທຸກຄົນກໍບໍ່ຢາກໃຫ້ເກີດເນາະ ເພາະວ່າຫຍັງ ມັນເປັນໄພທຳມະຊາດຢູ່ແລ້ວເນາະ. ໃຜຊິເຄີຍເຫັນເນາະ ໝາກເຫັດເນາະ ຕົກໝາກໃຫຍ່ໆ ສ່ຳກຳປັ້ນ ສ່ຳພີ້ ໂຍນໃສ່ ໂຍນໃສ່ ມັນຊິເປັນເຫຼືອບໍ່ເນາະ? ເຮືອນຊານບ້ານຊ່ອງກໍມົນທະລາຍແລ້ວແຫຼະເນາະ. ເຂົ້າໃຈສຸດໆເລີຍ. ໂອ້ຍ ເຫັນແລ້ວອີ່ຕົນສົງສານພີ່ນ້ອງເອີຍເນາະ. ເອົ້າ ທຸກຄົນສູ້ເດີ ບ່າວສົມຈິດເປັນກຳລັງໃຈໃຫ້ເດີທຸກຄົນເດີ ເປັນກຳລັງໃຈໃນການສູ້ຊີວິດເນາະ ສຳລັບຜູ້ທີ່ຮັບຜົນກະທົບ ສູ້ໆນຳກັນເດີ. ຊາວລາວເຮົາທຸກຄົນກໍຄືຊິບໍ່ຖິ້ມກັນເນາະ ຜູ້ໃດເປັນເສດຖີ ຜູ້ມີນ້ຳໃຈກໍຄືຫຼາຍໆຄົນນີ້ທີ່ໂພສອອກໄປເນາະ ເພິ່ນມີນ້ຳໃຈເດ້ ກໍດີໃຈ ອະນຸໂມທະນາບຸນນຳເພິ່ນເດີ ທີ່ຊ່ວຍເຫຼືອກັນເນາະ ໃນຍາມທຸກໆ ແລະ ຍາກຈັ່ງຊີ້ລະ ຄົນລາວບໍ່ຖິ້ມກັນ ເຖິງວ່າມັນຊິເກີດອີ່ຫຍັງຂຶ້ນກໍຕາມແຕ່ເນາະ ເຖິງວ່າເສດຖະກິດມັນຈະບໍ່ດີປານໃດເນາະ ແຕ່ວ່າເຮົາກໍຕ້ອງສູ້ໄປນຳກັນຫັ້ນລະ. ທຸກສິ່ງທຸກຢ່າງມັນບໍ່ຄືເກົ່າໄປໝົດໄດ໋ ປ່ຽນແປງໄປໝົດທຸກສິ່ງທຸກຢ່າງເລີຍພີ່ນ້ອງ ແມ່ນບໍ່? ເຄື່ອງໃຊ້ຕ່າງໆ ເຄື່ອງກິນຕ່າງໆ ອາຫານຕ່າງໆນີ້ແພງໄປໝົດທຸກສິ່ງທຸກຢ່າງ ແມ້ກະທັ່ງການເດີນທາງຕ່າງໆເນາະ. ສະໄໝກ່ອນນີ້ ໂອ້ ຂີ່ລົດນີ້ໄປປາກເຊ ວຽງຈັນປາກເຊນີ້ 150,000 ແມ່ນບໍ່? ປັດຈຸບັນນີ້ 370,000 ແລ້ວເດ້ເນາະ ເຫັນເຂົາໂພສລົງເນາະ ຕ່າງໆ. ອັນນີ້ມັນບໍ່ຄືເກົ່າ ມັນແພງໄປໝົດທຸກສິ່ງທຸກຢ່າງເນາະ ເງິນກໍເຟີ້ຕ່າງໆ ທຸກສິ່ງທຸກຢ່າງ ເຮົາຕ້ອງຢູ່ກັບມັນໃຫ້ໄດ້ວ່າຊັ້ນພີ່ນ້ອງເນາະ. ເປັນກຳລັງໃຈໃຫ້ໃນການສູ້ຊີວິດຄືກັນເນາະ ສູ້ໆເດີ. ບ່າວທີກໍບໍ່ມີຫຍັງຫຼາຍເນາະ ແລ້ວກໍມາໃຫ້ກຳລັງໃຈທຸກຄົນທີ່ໄດ້ຮັບຜົນກະທົບຢູ່ໃນຂະນະນີ້ເນາະ ສູ້ໄປນຳກັນ ຂໍໃຫ້ຜ່ານວິກິດນີ້ໄປໃຫ້ໄວເດີ.